າຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ລາຍການ ດວງໃຈແມ່. ຖືກບໍ່ນີ້? ດວງໃຈເຈົ້າຄືມານ້ອຍແທ້ ຂ້ອຍຄືມາໃຫຍ່ແທ້ບັດນີ້. ສົມຫຸ່ນ. ໂອ້ຍ ເອົາແທ້ເອົາວ່າ. ສະບາຍດີແມ່ນິງ. ສະບາຍດີແມ່ດີເນາະ ພົບພໍ້ກັນອີກແລ້ວ ເປັນປະຈຳວັນແຫ່ງຄອບຄົວແບບນີ້ໃນຕອນເຊົ້າໆ ກ່ອນທີ່ວ່າທຸກທ່ານນັ້ນຊິເດີນທາງກັນອອກໄປປິກນິກບໍ ໄປຊຸມໄປແຊວຫາພີ່ຫານ້ອງ. ເຮືອນຂ້ອຍເຮັດຕະຫຼອດໃດ໋ ວັນເສົາວັນອາທິດຈັ່ງຊີ້ນະ ພວກຂ້ອຍຈະກິນເຂົ້ານອກເຮືອນ. ກິນຢູ່ໜ້າບ້ານ ເຮືອນຫັ້ນແຫຼະ. ຂ້ອຍອ່ານແລ້ວເນາະ ຕ້ອງເປັນຈັ່ງຊັ້ນ. ເອົາເປັນວ່າມາພົບມາພໍ້ກັນໃນມື້ນີ້ ມີທີເດັດກັບລາຍການຂອງພວກເຮົາເນາະ ຍ້ອນວ່າຊິມີຄົນມາແລກປ່ຽນ ມາແຊປະສົບການວ່າເປັນຈັ່ງໃດໃນການເປັນແມ່ໃໝ່. ແມ່ໃໝ່ນີ້ຍັງບໍ່ໄດ້ເກີດໃດ໋ ແມ່ປຸ້ງ. ເຈົ້າຈື່ ແມ່ນແລ້ວ ເຈົ້າຈື່ບໍ່ທີ່ຂ້ອຍບອກວ່າ ຄົນເຮົານີ້ນາ ໃນເມື່ອທີ່ວ່າເລີ່ມຖືພາ ລູກເຂົ້າທ້ອງ ລູກເຂົ້າທ້ອງມາ 2-3 ເດືອນ ຮູ້ສຶກວ່າ ອຸ້ຍ ວິນຍານຂອງຄວາມເປັນແມ່ນີ້ມາສິງສະຖິດໂລດ. ແມ່ນ. ເພາະວ່າເຮັດອີ່ຫຍັງກໍຕ້ອງຄິດເຖິງລູກ ຍ່າງແຮງກໍບໍ່ໄດ້ ໂດດໂລດເຕັ້ນອີ່ຫຍັງສັງກໍບໍ່ໄດ້ ຕ້ອງຄິດເຖິງລູກ. ໂອ້ຍ ຕົວເອງເປັນແມ່ລະໃດ ຈັ່ງຊີ້ມັນມີອາການແຕກຕ່າງ. ແລ້ວມື້ນີ້ ແຕກຕ່າງ ແມ່ນໆ ດຽວເຈົ້າຂ້ອຍບອກເຈົ້າກ່ອນ ທີ່ເຈົ້າບອກວ່າບາງຄົນໃດ໋ ຕ້ອງບອກວ່າບາງຄົນເທົ່ານັ້ນ ໄອ້ໜິງ ທີ່ບອກວ່າລູກເຂົ້າທ້ອງແລ້ວ ບາງຄົນນີ້ຈະແບບ ເຈົ້າເວົ້າຫຍັງ ເຊັນຊິທີບບໍ ທີ່ແບບວ່າຄ່ອຍໆ ແບບ ບອບບາງ ບອບບາງຈັ່ງຊີ້ຫັ້ນນະ. ເຈົ້າ ແຕ່ຂ້ອຍຖືພາ 3 ເດືອນ ຂ້ອຍໄປໂຫນສະລິງຕິງໆ. ຂ້ອຍເຊື່ອ ພຸ້ນໄປໂດດຢູ່ມາເລພຸ້ນເນາະ ຄົນບາງຄົນເນາະ ດື້ເອົາແທ້ເອົາວ່າ ຂ້ອຍກໍຍອມຄືກັນເນາະ. ແຕ່ບໍ່ແມ່ນວ່າຂ້ອຍບໍ່ຮັກລູກ ແຕ່ດ້ວຍອາການທີ່ວ່າລູກຂ້ອຍມັກມ່ວນ ລູກຂ້ອຍມັກຫຼິ້ນ ລູກຂ້ອຍມັກ ຢ່າເອົາເປັນແບບຢ່າງ ກໍລະນີແບບນີ້ຢ່າເອົາເປັນແບບຢ່າງເດັດຂາດທ່ານຜູ້ຊົມ. ບໍ່ໄດ້ເນາະ. ແຕ່ວ່າມື້ນີ້ເຮົາຊິມີແບບຢ່າງແມ່ທີ່ວ່າເຮຮາມ່ວນຊື່ນອາລົມດີ ແມ່ປຸ້ງອາລົມດີ. ແມ່ນອີ່ຫຍັງເອົາແທ້ເອົາວ່າ ເພາະວ່າກ່ອນຈະຮ້ອງເພິ່ນສຳພາດ ພວກເຮົາມີການໂອ້ລົມກັນຢູ່ຫຼັງສາກແມ່ນບໍ່? ເຈົ້າ ແມ່ນລະ ໂອ້ລົມ ກັນລະຮູ້ເລີຍວ່າອາລົມລາວດີອີ່ຫຼີ. ລາວເປັນຄົນອາລົມດີ ເປັນແມ່ປຸ້ງທີ່ແບບວ່າສົດຊື່ນເບີກບານ ອັນນັ້ນສົ່ງຜົນໃຫ້ກັບລູກໄດ໋ ດີໄດ໋ ແມ່ນລະ ກັບຄົນຄົນນີ້ ແລະກໍເປັນຄົນທີ່ວ່າທາງທ່ານຜູ້ຊົມນີ້ຮູ້ຈັກກັນເປັນຢ່າງດີແນ່ນອນ ແຕ່ວ່າຊິຈື່ຫຼືບໍ່ຈື່ ຕ້ອງຕິດຕາມກັນ. ເຈົ້າ ຕ້ອງເຫັນໜ້າກັນ ລອງເບິ່ງວ່າຈະແມ່ນໃຜເນາະ. ແລະນອກເໜືອຈາກນັ້ນແລ້ວ ເອື້ອຍໜິງທີ່ບອກວ່າເປັນແມ່ປຸ້ງ ແລະແນ່ນອນໃນອາທິດນີ້ເຮົາມາເວົ້າເລື່ອງຄຳຖາມ ຜູ້ໃດທີ່ວ່າເປັນແມ່ປຸ້ງ ຫຼືວ່າເປັນແມ່ມານຢູ່ໃນປັດຈຸບັນນີ້ ພົບພໍ້ຄຳຖາມ ຫຼືວ່າພົບພໍ້ບັນຫາໃດ ແມ່ນລະ ກໍລອງມາຮັບຊົມລອງເບິ່ງ ເພື່ອວ່າບາງຄັ້ງຜູ້ນີ້ອາດຈະເປັນບັນຫາດຽວກັນກັບທ່ານທີ່ກຳລັງພົບພໍ້ຢູ່. ເຈົ້າ ກັບແຂກຮັບເຊີນຂອງເຮົາແບບນີ້ເນາະ ຖ້າແມ່ນໃຜທີ່ວ່າກຳລັງມີເອເອຢູ່ໃນທ້ອງເນາະ ຕອນນີ້ຢ່າລຸກໄປໃສ ຕ້ອງຕິດຕາມ ເພາະວ່າເຮົາຈະເຊີນເພິ່ນມາໃນຕອນນີ້ແລ້ວ. ເຈົ້າ ພ້ອມດຽວກັນນັ້ນ ເຊັ່ນເຄີຍ ອາທິດນີ້ພວກເຮົາຕ້ອງມາຍິ້ມແຍ້ມແຈ່ມໃສກັນກັບຄລິບໜ້າຮັກໆທີ່ພວກເຮົາກຽມມາ. ເຈົ້າ ແມ່ນແລ້ວ ແຕ່ວ່າກ່ອນຊິໄປພົບກັບຄລິບ ຂ້ອຍຢາກພົບກັບແຂກຮັບເຊີນລະ. ບໍ່ເສຍເວລາດີກວ່າ ເພາະວ່າຂ້ອຍພ້ອມແລ້ວທີ່ຈະຫົວ ຂ້ອຍກຽມໜ້າຂ້ອຍນອນໄວ້ຖ້າ. ເຈົ້າຖາມໃຫ້ທັນເດີ ເພິ່ນຕອບເກັ່ງ ເຈົ້າຕ້ອງຖາມໃຫ້ທັນ. ເອົາເປັນວ່າເຮົາໄປພົບກັບເພິ່ນກັນເລີຍດີບໍ່? ໄປ ໄປ ໄປຊະ ໄປຊະ ໄປ. Ready to fight. Shake it down. Can sit down. Go, go, go. I'm ready to fight. I'm ready to fight. ກຽມພ້ອມກັນ ບໍ່ຄິດຈະຊື່ສັດ ເລີກ ຂ້ອຍພ້ອມທີ່ຈະເລີກ ຂ້ອຍພ້ອມທີ່ຈະເລີກ ຖ້າເຈົ້າຍັງຄິດຕົວ ຂ້ອຍກໍຈະເປັນຄືກັນ. ສຳລັບອາທິດນີ້ ຄືທີ່ບອກໄປວ່າພວກເຮົາໄດ້ແຂກຮັບເຊີນທີ່ເປັນຄົນທ້ອງປຸ້ງ. ຢ່າສູ່ຕົກໃຈ ເພິ່ນບໍ່ໄດ້ເປັນຊ່າງ ຄືເຮົາບອກໄປແລ້ວວ່າເຮົາຕ້ອງມີຫຼາຍໆອັນ ສັບປ່ຽນຫຼາຍໆແຂກທີ່ມີປະສົບການຫຼາຍໆຄົນມາແລກປ່ຽນກັນ ເຊິ່ງອາທິດນີ້ພວກເຮົາກໍໄດ້ຮັບກຽດຈາກຜູ້ທີ່ກຳລັງຈະເປັນແມ່ ເປັນແມ່ແລ້ວ ເປັນແມ່ແລ້ວ ກຳລັງຈະໄດ້ລ້ຽງລູກເປັນແມ່ໃໝ່. ເຈົ້າ ແມ່ນແລ້ວ ແມ່ມານຫັ້ນແຫຼະ ໄປເວົ້າງ່າຍໆເນາະ ຫຼືເອີ້ນວ່າແມ່ປຸ້ງຈັ່ງຊີ້ເນາະ. ຕອນນີ້ເພິ່ນຢູ່ນີ້ແລ້ວ ຕະແດ ສະບາຍດີເທື່ອໜຶ່ງເນາະ ປຸ້ຍໂມເດີນແດນເດີ ຫຼືວ່າມະໂນລາ ສຸວັນດວນ ຫຼືວ່ານ້ອງໄກ່. ດຽວນີ້ນີ້ເຂົາບໍ່ຈື່ແທ້ລະເນາະ ໄປໃສຫັ້ນນະ ເຂົາວ່າແມ່ນໃຜວະ? ບໍ່ ລາງເທື່ອແບບບາງຄົນອາດຈະແບບວ່າ ອຸ້ຍ ຕ້ອງແມ່ນ ແຕ່ວ່າ ອຸ້ຍ ບໍ່ແນ່ໃຈ ບໍ່ແນ່ໃຈ ຫຼືບໍ່ຊັ້ນບາງຄົນຈະບອກ ອຸ້ຍ ສາວນັ້ນນາ ລາວຄືເນາະ ປຸ້ຍໂມເດີນແດນເນາະ ຄືປຸ້ຍໂມເດີນແດນ ຄືແທ້ຄືວ່າເລີຍແມ່ນບໍ່? ບໍ່ແມ່ນເອື້ອຍນ້ອງກັນ ຫຼືວ່າ ເອົ້າ ຫຍັງກັນ ເອື້ອຍໄກ່ມີນ້ອງຈັກຄົນ ເພິ່ນຊິວ່າອີກແມ່ນບໍ່? ໃຄແຕ່ບໍ່ໄປເວົ້າຂວັນຢູ່ຂ້າງຫຼັງ. ເຄີຍ ເຄີຍ ແມ່ນຫວາ? ໂອ້ ມີນິທານອີກເນາະ. ໂອ້ ມີຫຼາຍ ເປັນຈັ່ງໃດ? ຄືວ່າຊິວ່າເຂົາເຈົ້າມາທວງ ເພາະວ່າອັນຈັກໄປຊື້ ມື້ນັ້ນໄປຊື້ເຂົ້າປຽກແລ້ວເພິ່ນລະວ່າ ຜູ້ນີ້ນະໜ້າຄຸ້ນໆ ຄືເອື້ອຍປຸ້ຍເວີຍ. ໂອ້ຍ ບໍ່ແມ່ນດອກ ປຸ້ຍຊິມາຕຸ້ຍປານນີ້ຊະ. ຂ້ອຍລະວ່າເບິ່ງທ້ອງຂ້ອຍແດ່ນີ້ນະ ທ້ອງບັກໃຫຍ່ນະ ເຂົາວ່າບໍ່ເບິ່ງລະແປວ່າຫຸ່ນນີ້ໄປລະ ເຂົາວ່າ. ໂອ້ ຫຸ່ນເພຫຼາຍ. ເອົາຊັ້ນນະ ແຕ່ງງານດົນປານໃດ ຖືວ່າຈັ່ງຄ່ອຍມາມີນ້ອງນ້ອຍໃນຕອນນີ້ ຖືພາແບບນີ້ນີ້? ແຕ່ງງານກັນມານີ້ແມ່ນ 2 ປີ. 2 ປີ. ໂອ້ 2 ປີ. 2 ປີນີ້ແມ່ນຕັ້ງໃຈວ່າ 2 ປີແລ້ວຊິເອົາ ຫຼືວ່າປ່ອຍມາເລື້ອຍໆ? ທີ່ຈິງກະຜົວກໍຢາກໄດ້ແຕ່ທຳອິດພຸ້ນແຫຼະ. ໂອ້ ຢາກໄດ້ທຳອິດ ຕັ້ງໃຈວ່າແຕ່ງ ແລ້ວຢາກໄດ້ລູກ ປັບໂລດ. ແຕ່ວ່າອັນນີ້ແມ່ນເຮົາກໍປ່ຽນວຽກແດ່ ລະວຽກທີ່ເຮົາເຮັດມັນກະໄດ້ຍ່າງຕະຫຼອດ. ໂອ້ ມັນສ່ຽງຕໍ່ການທີ່ວ່າຖ້າເຮົາບໍ່ແຂງແຮງກໍອາດຈະຫຼຸ. ໂອ້ ແຕ່ວ່າ ຂອງວຽກ. ໂດຍ ແມ່ນແລ້ວ ກໍເລີຍລົມຜົວວ່າ ດຽວໃຫ້ເມຍເຮັດວຽກນີ້ໄປກ່ອນ ປະມານປີໜຶ່ງກໍເອົາ. ມາລົມກັນ ພໍດີອັນປີທີສອງມາກໍພໍດີກໍຕັ້ງໃຈແດ່ ພໍດີຢາກໃຫ້ລາວເກີດເດືອນ 2 ກໍບໍ່ຄິດວ່າຊິເກີດ ກໍຄິດເວົ້ານຳຜົວຢູ່ ໂອ້ຍ ຢາກຖືພາເດືອນ 6 ເນາະ ແບບ ໂອ້ ຄັນເປັນໄປໄດ້ ກໍເອົາມາ. ອັນນັ້ນແມ່ນລົມກັນແມ່ນບໍ່? ແມ່ນແລ້ວ ລົມກັນ ແລ້ວກໍໄດ້ອີ່ຫຼີ. ອ້າວ ວ້າວ ຕອນລາວມາດີໃຈຫຼາຍ ແລ້ວກໍແບບຢາກໃຫ້ລາວອອກເດືອນ ແລ້ວດຽວນີ້ຫັ້ນກຳລັງວາງແຜນວ່າຊິເກີດມື້ວັນເກີດແມ່ເລີຍ ມື້ວັນດຽວກັນ ວັນທີດຽວກັນ ມື້ດຽວກັນເລີຍ. ໂອ້ ວັນອັນຖືກຄາດໝາຍນີ້ແມ່ນອັນນັ້ນ ເພິ່ນວາງໃຫ້ ເປົ້າໝາຍຂອງໝໍເພິ່ນວາງໃຫ້ແມ່ນມື້ໃດ? ທີ 10 ປາຍ ແມ່ນເລືອກເອົາໂລດ. ເລືອກເອົາໂລດແມ່ນບໍ່? ໂອ້ ເພາະວ່າສະແດງວ່າແມ່ນຊິວາງແຜນປາດອອກແມ່ນບໍ່ນີ້? ໂດຍ ແມ່ນແລ້ວ ເພາະວ່າເປັນຕັ້ງຊົງ ມັນສ່ຽງ ເພາະມີເຊື້ອຢູ່ແລ້ວ. ໂອ້ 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 ມັນສ່ຽງ ຖ້າອອກທຳມະຊາດມັນກໍສ່ຽງທັງແມ່ທັງລູກ. ອອກພ້ອມແມ່ນີ້ແມ່ນເດືອນໃດ? ເດືອນ 2. ເດືອນ 2. ໂດຍ. ວັນທີເທົ່າໃດ? ວັນທີ 19 ຖືກວັນພະຫັດ ມື້ດຽວກັບແມ່ ຕ່າງແຕ່ປີ. ວ້າ ໂອ້ ບໍ່ໄດ້ມີແບບວ່າລາງສັງຫອນ ຫຼືວ່າຝັນ ຄວາມຝັນຫຍັງບໍ່? ຜູ້ເຖົ້າຜູ້ແກ່ເພິ່ນມັກວ່າ ໂດຍ ຝັນໄດ້ແຫວນ ໄດ້ໃສ່ແຂນໃສ່ຄໍ ອີ່ຫຍັງຈັ່ງຊີ້ ມີບໍ່? ຝັນ ປຸ້ຍກໍຝັນ ແຕ່ວ່າໄລຍະນີ້ນີ້ກໍບໍ່ຄ່ອຍ ແຕ່ວ່າຜົວຈະຝັນ. ໂອ້ ຝັນວ່າມີເດັກນ້ອຍມາຫາ ມາຫຍັງ ເປັນຜູ້ຊາຍ ແລ້ວປຸ້ຍຕອນຖືພານະ ຈະຝັນເຫັນແຕ່ອັນຜູ້ຍິງ. ເອົ້າ ຝັນບໍ່ໄດ້ເຫັນແຕ່ຜູ້ຊາຍ ຝັນເຫັນແຕ່ຜູ້ຍິງ ໄດ້ອຸ້ມແຕ່ຜູ້ຍິງ ແຕ່ວ່າ ອ້າວ ບັດໄດ້ລະໄດ້ຜູ້ຊາຍ. ໂອ້ ຖືພາເປັນຜູ້ຊາຍ ຫຼືວ່າ ໄປເອໂກ້ມາແລ້ວ ເພິ່ນໄດ້ເປັນຖືພາເປັນຜູ້ຊາຍ. ແມ່ນແລ້ວ. ແຕ່ວ່າຝັນເຫັນຜູ້ຍິງ ຝັນ ຫຼືວ່າ ຫຼືວ່າຫຍັງ ຄວາມໝາຍຂອງຂ້ອຍກໍຄື ຄວາມຄິດຂອງຜົວຢາກໄດ້ຜູ້ຊາຍ ຝັນເຫັນແຕ່ຜູ້ຊາຍ. ໂດຍ. ເມຍຢາກໄດ້ຜູ້ຍິງ ກໍເລີຍຝັນເຫັນແຕ່ເດັກນ້ອຍຜູ້ຍິງ. ແລ້ວແມ່ນບໍ່ລະ? ມີຄວາມຄິດວ່າຕັ້ງໃຈໄວ້ບໍ່ວ່າ ຄັນສົມມຸດວ່າມີລູກແທ້ໆ ຢາກໄດ້ຜູ້ຍິງຈັ່ງຊີ້ນີ້? ອັນຕາມພາສາຜູ້ຍິງເຮົາກໍມັກເນາະ ຜູ້ຍິງ ແຕ່ງໂຕເນາະ ເອົາມາເປັນຕຸກກະຕາໃຫ້ແຕ່ງໂຕ ມັກໄປ. ແຕ່ວ່າໃນເມື່ອໄດ້ຜູ້ຊາຍເຮົາກໍໄດ້ເພິ່ນ ໄດ້ຜູ້ຍິງຜູ້ຊາຍກໍເອົາ ຂໍແຕ່ເປັນລູກວ່າຊັ້ນໄປ. ໂອ້ ແຕ່ກໍຖືກໃຈຜົວ ຜົວມັກລູກຜູ້ຊາຍ. ມັກ ແທັສກ່ອນທຳອິດມາກໍແທັສຂຶ້ນໜຶ່ງ ຕົກໃຈ ອຸ້ຍ ບໍ່ເຊື່ອ ອຸ້ຍ ແມ່ນແທ້ວ່າມີລູກ ສອງຂີດ ຫັ້ນ ມາໝົດ ແມ່ນແລ້ວ. ໂອ້ ໄປຄົ້ນແນວ 10 ປາຍພັນ ແນວ 20 ພັນມາ ແລ້ວບໍ່ໄດ້ລຽນກັນສັບລາບ ສາມອັນ ແປວ່າເປະ ແມ່ນລະມີລູກ. ຟ້າວໂທໄປຫາຜົວ ຄັກແລ້ວແມ່ນບໍ່? ແນ່ໃຈແລ້ວບັດນີ້ ແນ່ໃຈລະ ບໍ່ໄດ້ຄິດໄປເອງ. ໂອ້ ຖ່າຍຮູບສົ່ງໄປຫາ ນີ້ ເວົ້າເລື່ອງຖ່າຍຮູບນີ້ ມີ ຂ້ອຍເຄີຍເຫັນພໍ່ຂອງບາງຄົນຖ່າຍລົງເຟສອີກໄດ໋. ດີໃຈ ເພິ່ນໄປຈັບອັນແທັສຂອງເມຍຫັ້ນ ແລ້ວຖ່າຍລົງເຟສບຸກ. ໂອ້ ຂ້ອຍວ່າເນາະ ແບບດີໃຈແຮງເດ້. ໂດຍ ບໍ່ສົນນະ ຄິດວ່າເມຍລາວຄືຊິລ້າງແລ້ວແຫຼະເນາະ ແປວ່າຮ້ອຍລະ ຢູ່ເທິງໆ ມັນບໍ່ເປັນຫຍັງເດ້. ແມ່ນບໍ່? ຂ້ອຍຄິດຫຼາຍແມ່ນບໍ່ນີ້? ເຈົ້ານີ້ຄິດໄປໄກແມ່ນບໍ່? ດຽວຕໍ່ເລີຍ ດຽວລາວກໍໂທຫາ ແມ່ນແລ້ວ ໂທຫາຄອບຄົວເລີຍ ໂທຫາພໍ່ວ່າ ອຸ້ຍ ມີລູກກໍດີໃຈ ແບບດີໃຈແລ້ວກໍບໍ່ເຮັດເລີຍວຽກ ຟ້າວມາຫາເມຍ. ໂອ້ ມາດີໃຈມາກອດ ແບບ ໂອ້ ແບບໄດ້ລູກ ວ່າລາວຢາກໄດ້ລູກ ໄດ້ລູກແຕ່ດົນແລ້ວ ມາກອດກັນວ່າເດ້ ຊຶ້ງ ຢາກໄດ້ຫວາ? ຢາກໄດ້ຜົວກ່ອນຕອນນີ້ ຢ່າເວົ້າເຖິງລູກ ລູກມີແລ້ວ. ເພິ່ນກໍດີໃຈມາກອດກັນ ແບບໃນຄວາມຮູ້ສຶກມັນເປັນຫຍັງທີ່ວ່າມັນອະທິບາຍບໍ່ໄດ້ເນາະ. ແມ່ນ ແມ່ກັບຄອບຄົວ ແບບເຮົາໝາຍເຖິງວ່າເຮົາຄາດຫວັງຢາກມີ ແລ້ວມື້ໜຶ່ງລາວມາອີກ ມັນດີໃຈ ມັນແບບ ຄືທຸກຢ່າງຂອງເຮົານະ. ຄົນທຳອິດທີ່ໂທຫັ້ນແມ່ນໂທຫາຜົວເລີຍ. ແລ້ວຈຸດນັ້ນແຫຼະ ມັນຈະເປັນສິ່ງທີ່ບົ່ງບອກວ່າ ນີ້ຄືຄຳວ່າຄອບຄົວອີ່ຫຼີ. ແມ່ນ ໃນລະຫວ່າງການສ້າງຄອບຄົວສອງຄົນເຮົານີ້ເນາະ ກໍຄືມີຜົວມີເມຍນີ້ແຕ່ງດອງກັນແລ້ວຊີ້ນະ. ແມ່ນຢູ່ ເຂົາເຈົ້າ ຄົນອື່ນຮ້ອງວ່າ ເປັນຄອບຄົວດຽວກັນແລ້ວເດ້ ເປັນຜົວເປັນເມຍດຽວກັນເດ້ ແຕ່ໃນຄວາມຮູ້ສຶກຂອງເຮົາ ມັນກໍຍັງບໍ່ໄດ້ແຕກຕ່າງຫຍັງກັນ ກໍຄືຂ້ອຍກັບເຈົ້າ ກ່ອນໜ້ານັ້ນເຮົາກໍຄົບຄ້າສະມາຄົມກັນຢູ່ແລ້ວ. ແຕ່ຖ້າຫາກວ່າມີລູກຂຶ້ນມາປຸບຫັ້ນນະ ສິ່ງໜຶ່ງທີ່ເຮົາຮູ້ສຶກໄດ້ວ່າ ນີ້ແຫຼະ ຄອບຄົວຂ້ອຍສົມບູນແລ້ວ ເນາະ. ສັ້ນໆ ເພິ່ນຈຶ່ງເວົ້າວ່າລູກຫັ້ນມັນຈະເປັນແບບສາຍຄ້ອງໃຫ້ແໜ້ນຂຶ້ນ. ແມ່ນແລ້ວ ຄ້ອງພໍ່ຄ້ອງແມ່ ແບບວ່າໃຫ້ເປັນຄອບຄົວ. ບອກຜົວ ແລ້ວກໍບອກທັງເອື້ອຍໄກ່ ແລ້ວກໍບອກຄອບຄົວ ເພິ່ນກໍດີໃຈ ເພາະຊິໄດ້ຫຼານມາເພີ່ມເດ້. ອັນເອື້ອຍໄກ່ຫັ້ນ ເພິ່ນບໍ່ໄດ້ວາງໄວ້ບໍ່ເນາະວ່າ ອັນຖ້າເປັນຍິງໃສ່ຈັກບາດ ເປັນຊາຍຊິໃຫ້ຈັກບາດ ອີ່ຫຍັງປະມານນີ້ເນາະ. ເອື້ອຍໄກ່ວ່າ ຊືມ ເອົາກໍໄດ້ ແມ່ນວ່າເຮົາກໍແບບບໍ່ຄ່ອຍຢາກສອດຮູ້ສອດເຫັນປານໃດນະ. ຊື່ບອກ ສະແດງວ່າຕ້ອງມີເຄື່ອງກຽມໄວ້ຮັບຫຼານແລ້ວນີ້. ມີ ມີ ຮູ້ສຶກວ່າຖືພາທຳອິດເນາະ ອັນປຸ້ຍນະ ອັນນີ້ສ່ວນຕົວເນາະ ກິນນີ້ຈາກທີ່ມັກກິນຈືນ ກິນແປ້ງ ກິນພິດຊາ ກິນຫຍັງນະ ປັບ ໝົດ ລູກຜູ້ນີ້ຖືເຂົ້າທ້ອງປັບ ແລ້ວມັນກິນລາບ ກິນລາບ ກິນຜັກ ກິນຫຍ້າໄປຊັ້ນໃດ. ໂອ້ຍ ອຸ້ຍ ອຸ້ຍ ງົວແລ້ວນັ້ນ. ແບບໝາຍວ່າກິນຜັກກິນຫຍັງໄປຊີ້ນະ. ກິນອາຫານພື້ນບ້ານໄປແນວນັ້ນ. ໂດຍມັກກິນຕຳກິນ ແຕ່ວ່າອັນທີ່ສຳຄັນຫັ້ນແມ່ນປຸ້ຍແພ້ຫັ້ນແມ່ນຫ້ອງນ້ຳ ຈົນປັດຈຸບັນນີ້ກໍແພ້ຢູ່. ຫ້ອງນ້ຳນະ ຄັນແມ່ນເຂົ້ານະ ຕ້ອງໂທດເດີ ຕ້ອງຮາກກ່ອນ ຕ້ອງປວດຮາກຈົນໜ້າກ່ຳໜ້າເຫຼືອງ ກໍຈຶ່ງໄປເປົ່າໄດ້. ໂອ້ຍ. ແບບເປັນຈົນປັດຈຸບັນນີ້ກໍຍັງເປັນຢູ່. ອ້າວ ທ່ານຜູ້ຊົມ. ແພ້ຫ້ອງນ້ຳ. ແປກເນາະທ່ານຜູ້ຊົມ ຄົນຖືພານີ້ຊິມີຫຼາຍໆຢ່າງທີ່ແຕກຕ່າງກັນເນາະ ບາງຄົນນີ້ ໂດຍ ຫອມກິ່ນນ້ຳມັນກໍມີ. ໂດຍ. ບາງຄົນນີ້ຢາກກິນແນວແປກໆ ອັນນີ້ພັດວ່າບໍ່ມັກຫ້ອງນ້ຳ. ບໍ່ມັກ. ແຕ່ວ່າລາວເປັນຄົນສະອາດເດ້ນີ້. ຖ້າແມ່ນເຂົ້າຫ້ອງນ້ຳທົ່ວໄປນີ້ ໂອ້ ເອົາແຫຼະ ແອະໆນຳແມ່ລະ ແມ່ເຂົ້າໄປນີ້ ແປວ່າໜ້າເລີ່ມກ່ຳ ເລີ່ມ ຄັນແມ່ນແບບລະດັບໂຮງແຮມ ລະດັບແບບອັນຫ້າດາວນີ້ ໂອ້ ເພິ່ນມັກ. ໂອ້ ເພິ່ນມັກ. ເຂົ້າໄປນີ້ແບບເພິ່ນມັກ. ຊັ້ນບໍ່ນີ້ ມື້ນີ້ເພິ່ນມັກໂລດໄດ໋ນີ້ນະ ໂຮງແຮມເຮົານີ້ນະ ຖືໄດ້ວ່າສະອາດ ສະອາດ ອ່ຽມເນາະ. ເພິ່ນຕ້ອງມັກໂລດ. ແມ່ນແລ້ວ ສາດໄປປູ ໂອ້ຍ ບໍ່ແມ່ນເນາະ ອັນນັ້ນໄປນອນລະເນາະ. ໂອ້ ເປັນແນວນັ້ນເນາະ ແປກໆ. ແມ່ນແລ້ວ ອັນນີ້ແມ່ນຈຳຂຶ້ນໃຈ ຫຼືວ່າ ໂອ້ ແປກ ຜູ້ນີ້ຖືພາ ຜູ້ນີ້ ຫຼືວ່າແພ້ຫ້ອງນ້ຳ. ຮູ້ປຶບກະອັນປະມານ 2 ເດືອນແລ້ວໄປຝາກ. ໂອ້ ດີໄດ໋ຫັ້ນ ດີໄດ໋ຫັ້ນ ໄປຝາກແຕ່ນ້ອຍ. ໝູ່ປຸ້ຍນະ ຖືພາພ້ອມກັນ ລວມທັງປຸ້ຍນະ ຫົກຄົນ. ວ້າວ. ລຽນກັນໄປເລີຍ. ແມັກສ່ຽວເລີຍ ລູກເກີດມາບັດນີ້. ແມ່ນລະ ປຸ້ຍຖືວ່າອັນອາຍຸນ້ອຍ ຄັນນ້ອຍກວ່າໝູ່ຜູ້ອື່ນນີ້ ມັນໃຫຍ່ແລ້ວ ເຂົາເຈົ້າກໍຈະໄປ ບາງຄົນກໍ 3 ເດືອນທີ່ໄປຝາກເນາະ. ແຕ່ວ່າເຮົາໄປຝາກໄວ້ສ່ຳໃດແຮ່ງດີ. ແມ່ນ ແມ່ນລະ ຖືກຕ້ອງ. ເພື່ອບຳລຸງ ເພື່ອຫຍັງ ມັນມີຫຼາຍຢ່າງ ເພາະມັນເປັນສິ່ງທີ່ວ່າເຊັນຊິທີບວ່າຊັ້ນໄປ. ແມ່ນລະ ແມ່ນລະ. ແລະກະເປັນອີກຢ່າງໜຶ່ງກໍຄືເປັນແມ່ໃໝ່ອີກ ຕ້ອງໄດ້ທ່ຽວໄປຝາກທ້ອງໃຫ້ໄວທີ່ສຸດ. ແລະມີອາການແບບວ່າ ຄືເຂົາເຈົ້າວ່າແພ້ທ້ອງແມ່ນຫຍັງຈັ່ງຊີ້ນະ ມີບໍ່? ຢາກກິນສົ້ມຈັ່ງຊັ້ນຈັ່ງຊີ້. ແພ້ ປຸ້ຍນີ້ຖືວ່າ ຄັນທຽບຄົນອື່ນນະ ໝູ່ປຸ້ຍນະ ໄດ້ໃສ່ຮອດນ້ຳທະເລ ແລ້ວກະຮາກຕະຫຼອດໃນ 3 ເດືອນ. ແຕ່ປຸ້ຍຫັ້ນ ໝູ່ປຸ້ຍ ແຕ່ວ່າປຸ້ຍຫັ້ນຖືວ່າ 6 ເດືອນ ຄັນເວົ້າມາເລື່ອງຮາກນີ້ ບໍ່ຮອດ 10 ກໍຖືວ່າເບົາ ເບົາເຕີບ. ແຕ່ວ່າມັກ ແຕ່ວ່າອັນເຈັບຫົວ ເພາະປຸ້ຍເປັນກຳມະພັນ ທັງພໍ່ມັນເຈັບຫົວຢູ່ແລ້ວ. ມັກເຈັບຫົວ ເຈັບ ແຕ່ກ່ອນບໍ່ຖືພາ. ຢ່າໄປມັກແມ່ ມັກມັນກໍເຈັບເລື້ອຍເນາະ. ແປວ່າເປັນຄົນແບບເຈັບຫົວເລື້ອຍໆ ຈັ່ງຊີ້ເນາະ ມີອາການ. ຕອນບໍ່ຖືພາຫັ້ນ ເຮົາຈະກິນຢາ ເພາະປຸ້ຍນະ ມີສາມຂັ້ນຕອນ ເວລາເຈັບຫົວມັນເຕືອນ ເຈົ້າຕ້ອງກິນ ຖ້າບໍ່ຕິດລະ ບໍ່ກິນລະເລີ່ມຕາແດງ ຕາລະສີແດງ. ຖ້າແມ່ນຮອດຂັ້ນສາມລະແມ່ນວ່າຮາກ ທັງຮາກທັງຫຍັງ. ແຕ່ວ່າໝູ່ຫັ້ນຖືພາຜູ້ຍິງເນາະ ເຂົາເຈົ້າຖືພາຜູ້ຍິງ ເຂົາເຈົ້າຈະບໍ່ຮາກ ກິນໄດ້ໝົດ. ແຕ່ປຸ້ຍຜູ້ຊາຍຫັ້ນນະ ສຳລັບປຸ້ຍເດ້ ແບບມັນຈະກິນບໍ່ໄດ້ຄືເຂົາ. ກິນປະເພດຈືນນີ້ນະ ບໍ່ໄດ້ເລີຍ. ຈືນມີນ້ຳມັນນີ້ ແມ່ນບໍ່ໄດ້ ເພິ່ນພາກິນໄດ໋ ອັນນີ້ເຂົາເຈົ້າເອີ້ນລູກພາກິນ ແມ່ນລະບໍ່? ບໍ່ ແມ່ນແມ່ຢາກ ແມ່ບໍ່ຢາກ. ບາງຢ່າງກໍແມ່ພາກິນ ແມ່ພາກິນ ບາງຢ່າງກໍແມ່ລັ້ນຕະຫຼອດເດ້. ກ່ອນຫັ້ນນະ ກ່ອນທີ່ວ່າຈະຖືພານີ້ນະ ແມ່ນ ກ່ອນທີ່ວ່າຈະຖືພານີ້ ນ້ຳໜັກຂອງປຸ້ຍຢູ່ປະມານເທົ່າໃດ? 55. 55 ແລ້ວປັດຈຸບັນນີ້ໄດ້ 5 ເດືອນເຄິ່ງ ຫຼືວ່າເກືອບ 6 ເດືອນ ຍ່າງເຂົ້າ 6 ເດືອນ. ໂດຍ. ນ້ຳໜັກຢູ່ທີ່ 84 ໂລ. ໂອ້ 84 ຂຶ້ນຢູ່ 21 ໂລ. 55 ກັບ 8. ໂອ້ ຖືວ່າ ຫຼາຍ ຂຶ້ນຫຼາຍເນາະ. 5 ໂລ ຂຶ້ນຫຼາຍ ເອົາສະເລ່ຍ 5 ໂລ ເຮົາມາໄລ່ມາຫາໃນແຕ່ລະເດືອນເນາະ. ໂດຍ. ໃນ 5 ເດືອນ ແລ້ວຂຶ້ນເຂົ້າໄປເດືອນໜຶ່ງ 3-4 ເດືອນ ເດືອນສີ່ 3-4 ໂລ ເນາະ. ເພາະວ່າເຫັນໄດ້ແຕກຕ່າງເລີຍຈາກຕອນທີ່ວ່າກ່ອນມີ ກັບຕອນທີ່ວ່າມີແລ້ວ ແບບມາແບບວ່າ ໂອ້ ປ່ຽນເປັນຄົນລະຄົນເລີຍ. ນັ້ນແຫຼະ. ມາອີກແລ້ວກັບແຂກຮັບເຊີນຄົນເດັ່ນຄົນດັງໃນອາທິດນີ້ ແລະ ສາລະດີໆຈາກທ່ານໝໍ ພົມວະດີ ທີ່ຈະມາບອກເລົ່າກ່າວເຕືອນໃຫ້ແກ່ແມ່ໆທັງຫຼາຍທີ່ມີບັນຫາກ່ຽວກັບການລ້ຽງລູກຂອງທ່ານ. ຕິດຕາມເດີທ່ານຜູ້ຊົມ. ແມ່ຍິງຫັ້ນນະ ເລີ່ມຖືພາປັບ ແມ່ນຮໍໂມນໃນຮ່າງກາຍຈະມີການປ່ຽນແປງເນາະ. ດັ່ງນັ້ນ ການປ່ຽນແປງຢູ່ບ່ອນໃດ? ມັນຈະປັບໂຕດ້ວຍໂຕຂອງມັນເອງ ເພາະວ່າຮໍໂມນຈະຕ້ອງມີການເພີ່ມຂຶ້ນ ແລະ ເພາະມັນມີໂຕຄົນຢູ່ໃນທ້ອງ. ອັນນີ້ເຮົາເວົ້າແບບທຳມະຊາດ ຄວາມເປັນຂອງມະນຸດ ການປະກອບສ້າງຂອງມະນຸດ. ເພາະສະນັ້ນມັນມີການປ່ຽນແປງຢູ່ໃນໂຕຂອງຜູ້ເປັນແມ່. ດັ່ງນັ້ນແມ່ຫັ້ນຄືແມ່ນສາງໃຫຍ່ ເຫັນບໍ່? ສາງໃຫຍ່ຈະຕ້ອງມີຜູ້ແຈກ ຜູ້ແຈກນັ້ນແມ່ນແຮ່ຂອງແມ່ຫັ້ນຈະສົ່ງໄປຫາລູກ. ເພາະສະນັ້ນໃນໂຕແມ່ນີ້ມັນຈະມີການປ່ຽນແປງ ຮໍໂມນຂອງແມ່ໃນຕອນທີ່ບໍ່ທັນຖືພາກັບຕອນຖືພາຈະຕ່າງກັນ. ເມື່ອເຈົ້າເລີ່ມຖືພາປັບ ສິ່ງທີ່ເຮົາຈະປ້ອງກັນຕົວເອງແມ່ນຫຍັງ? ບຳລຸງຕົວເອງ ເບິ່ງແຍງຕົວເອງ. ເວລາເຈັບເປັນໃຫ້ໄປຫາໝໍ. ກິນແຕ່ເຄັມຫຼາຍນີ້ກໍຕ້ອງໄດ້ລະວັງຄືກັນເດ້ ເພາະວ່າການກິນເຄັມນີ້ມັນເຮັດໃຫ້ບວມຂຶ້ນມາເນາະ. ມັນສາມາດເຮັດໃຫ້ມີຜົນກະທົບເຖິງໝາກໄຂ່ຫຼັງໄດ້. ດັ່ງນັ້ນການກິນອາຫານກໍເຊັ່ນດຽວກັນ. ແມ່ນີ້ກໍຕ້ອງໄດ້ບຳລຸງຕົວເອງແບບໃດ ໃຫ້ມັນສົມດຸນ ໃຫ້ມັນບາລານກັນລະຫວ່າງເຄັມ ຫວານ ຈືດຕ່າງໆເນາະ. ຈືດຫຼາຍກໍບໍ່ດີ ຫວານຫຼາຍກໍບໍ່ດີ ເຄັມຫຼາຍກໍບໍ່ດີ ເຫັນບໍ່? ຈັ່ງຊັ້ນວ່າຕ້ອງໃຫ້ມັນກົມກືນກັນເນາະ ໃຫ້ມັນມີຄົບລົດຊາດໝົດທຸກຢ່າງຫັ້ນແຫຼະເນາະ. ເພາະສະນັ້ນແຫຼະ ອັນນັ້ນ ສຳລັບແມ່ຖືພາທັງຫຼາຍກໍບໍ່ຢາກໃຫ້ກັງວົນ. ດັ່ງນັ້ນຂ້າພະເຈົ້າກໍຝາກໄວ້ຈັ່ງຊີ້ແຫຼະເນາະ. ອັນເດ ແບບນີ້ນະ ຕົກໃນລະກໍລະນີແບບນີ້ນີ້ກໍຕ້ອງໄດ້ເອົາຄຳຂອງໝໍຂອງເຮົານີ້ໄປ ໂດຍ ປະຕິບັດເນາະ ປຸ້ຍເນາະ ເພາະວ່າ ແມ່ນແລ້ວ ກະເປັນຫ່ວງ ເປັນຫ່ວງເປັນໃຍ ແມ່ນແລ້ວ ດ້ວຍຄວາມເປັນຫ່ວງ ເອົາຄຳແນະນຳຂອງໝໍເນາະ ຫຼືວ່າຜູ້ຊ່ຽວຊານຂອງເຮົານີ້ ໃນມື້ນີ້ກໍຖືວ່າໄດ້ແລກປ່ຽນເນາະ ໄດ້ກະຮູ້ຈັກກັບນ້ອງປຸ້ຍ ຄົນແມ່ປຸ້ງທີ່ໜ້າຮັກ ໜ້າຮັກ ແລ້ວກໍມີອາລົມດີອີກ. ແມ່ນ ເປັນຄົນອາລົມດີຫຼາຍ ອາລົມດີອີ່ຫຼີ. ອັນນີ້ຕ້ອງ ສົ່ງຜົນເຖິງ ສົ່ງຜົນເຖິງ ລູກໃນທ້ອງ. ແມ່ນ ແມ່ນ ແຕ່ວ່າກ່ອນຊິວ່າລາກັນໄປເນາະ ໃຫ້ເພິ່ນຝາກໜ້ອຍໜຶ່ງ ຫຼັງຈາກທີ່ເກີດນີ້ນະ ໂດຍ ເປັນຈັ່ງໃດ ຊິມາເຕັ້ນອີກບໍ່ ຊິມາຮ້ອງເພງໃຫ້ຟັງອີກບໍ່ ຊິກັບມາອີກບໍ່ ຊິຍັງເຫຼືອບໍ່ ສາຍຍາປຸ້ຍໂມເດີນແດນນີ້ນະ ເນາະ ຫຼືຊິໄປຢູ່ເບື້ອງຫຼັງເລີຍໂລດຈັ່ງຊີ້ ຫຼືຈັ່ງໃດ ຊິກາຍຈາກປຸ້ຍໂມເດີນແດນ ຊິກາຍເປັນປຸ້ຍໂມເດີນມັມບໍ່ ບາດນີ້? ໂອ້ ໂມເດີນມັມ ແມ່ທັນສະໄໝ. ອຸ້ຍ ຂ້ອຍແປໄດ້ ຂ້ອຍເກັ່ງ. ຝາກເລີຍປຸ້ຍ. ໂດຍການຢາກຝາກຜົນງານເນາະ ໂອ້ຍ ມັນມີລະ ເອົາເລີຍ ຢ່າລືມກັນ ກໍວ່າຊັ້ນລະເນາະ ພາກໄປເກີດລູກກໍໄດ້. ຜົນງານນີ້ກໍບໍ່ແມ່ນຫຍັງໃດ ກໍຊິພະຍາຍາມລົດຫຸ່ນຊະ ເພາະວ່າດຽວນີ້ມັນຂຶ້ນຫຼາຍ ກະຊິມາຢູ່ເບື້ອງຫຼັງ ເພາະວ່າອາດຈະແມ່ນແຕ່ງເພງ ຫຼືວ່າ ເພາະດຽວນີ້ປຸ້ຍກະຈັດງານ ເຈົ້າ ຈັດງານເປັນ organizer ເນາະ ຢູ່ທີ່ສາມາດ ກະມີແຕ່ວ່າດຽວເປັນຈັ່ງໃດລະກະຊິມາບອກເທື່ອໜຶ່ງ ມີແຕ່ລົດຫຸ່ນກ່ອນ. ຂໍເວລາແມ່ນບໍ່? ຂໍເວລາຫຼັງຈາກເກີດລະເພິ່ນຊິຟິດກ່ອນວ່າຊັ້ນຊະເນາະ. ຊິໄປຮີດອອກ ບໍ່ເປັນຫຍັງ ລອງເບິ່ງ ໃຫ້ເພິ່ນມາແຈ້ງອີກກໍໄດ້ ຫຼັງຈາກທີ່ເພິ່ນເກີດແລ້ວ ໃຫ້ເພິ່ນອູ້ມມາ ມານ້ອງມາແນງມາ ເບິ່ງ ເຈົ້າ ແມ່ນແລ້ວ ມາກິນນົມຢູ່ໃນ ເອີຍ ບໍ່ແມ່ນ ເອົາລູກເພິ່ນມາຢາມເຮົາເນາະ. ອຸ້ຍ ເຫັນໜ້າແລ້ວ ບໍ່ແມ່ນຊິເຫັນພາບເອໂກ້ແບບນີ້ເນາະ ກໍຄືເຮົາໄດ້ສະແດງໃຫ້ເບິ່ງເນາະ ໃນຜ່ານມາເມື່ອກີ້ນີ້ ແລ້ວກະຕອນນັ້ນມາເປັນໂຕແທ້ເລີຍ ເປັນແນວໃດບາດນີ້ນະ ເຫັນບໍ່ ລະຈຶ່ງມາເບິ່ງກັນວ່າ ຫຼັງຈາກທີ່ຕອນຖືພາເນາະ ແມ່ນແລ້ວ ເຈີ ປະສົບການແນວໜຶ່ງ ເຈົ້າ ແລ້ວເກີດລູກແລ້ວ ລ້ຽງລູກແລ້ວນີ້ ຈະພົບກັບປະສົບການແບບໃດ. ແມ່ນ ຕ້ອງມາເບິ່ງ ແມ່ນໆ ຕ້ອງມາຕິດຕາມນຳກັນ. ໂຕນີ້ຕ້ອງຝາກໄວ້ຕື່ມວ່າຢ່າລືມກັນໃດ ເກີດລູກນີ້ ເນາະ ຊິອີກບາດໜຶ່ງຕ້ອງໄດ້ມາຢ້ຽມມາຢາມ ຈອງໄວ້ເລີຍ ຈອງໄວ້ເລີຍ. ເຫັນບໍ່ ຊຸບຕອກຊຸບຕາເຂົາເຈົ້າຈອງຄິວຮອດປີໜ້າພຸ້ນໃດ. ໂອ້ຍ ອັນນີ້ມັນໝື່ນຊະ. ໂອ້ຍ ມ່ວນຊື່ນອີ່ຫຼີເນາະ ເນາະ ມື້ນີ້ເນາະ. ເອົ້າ ເພິ່ນເປັນຄົນອາລົມດີເດ້. ເອົາເປັນວ່າຕອນນີ້ຕ້ອງໃຫ້ລາງວັນກັບແມ່ປຸ້ງອາລົມດີຂອງເຮົາເນາະ ເຈົ້າ ຄົນໜ້າຮັກແບບນີ້ກັບຜະລິດຕະພັນດີໆງາມໆເນາະ ກໍຄືນີ້ເລີຍ ມິສທີນນັ້ນເອງເນາະ ແມ່ນ ຈາກບໍລິສັດ ໂອ້ ຂອບໃຈ ມິສທີນລາວກ້າວໜ້າ. ເຖິງວ່າຈະເປັນແນວໃດ ເຮົາກໍບໍ່ເຄີຍຢຸດຄວາມງາມເດັດຂາດ. ແມ່ນແລ້ວ ເຫັນບໍ່ ເຖິງວ່າເຮົາຈະຖືພາຈັກເດືອນກໍຕາມເນາະ ຮອດມື້ຊິໄປເກີດ ບຶດດຽວຜົວເອົາຄິວກ່ອນໜ້ອຍໜຶ່ງ ຄິວບໍ່ວ່າ ຂ້ອຍຂໍເວລາຕິດຂົນຕາໜ້ອຍໜຶ່ງ ເພິ່ນວ່າ ວ່າຊັ້ນເນາະ ເຈົ້າ ເອົາ ນອກຈາກຄວາມງາມແລ້ວກໍຍັງມີຄວາມສົດຊື່ນເນາະ ຈາກ ຮ້ານເອວັນດອກໄມ້ນັ້ນເອງ ດອກໄມ້ງາມໆມອບໃຫ້ເລີຍເນາະ ຈະໄດ້ອາລົມດີໆ ອາລົມແຈ່ມໃສ ພ້ອມດ້ວຍສົດຊື່ນ ສົດຊື່ນຄືດອກໄມ້ແນວນີ້ເລີຍ. ທ່ານຜູ້ຟັງ ຫຼືວ່າທ່ານຜູ້ຊົມກໍຕາມເນາະ ຢ່າລືມວ່າທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ ແລະທີ່ສຳຄັນນັ້ນ ທ່ານຈະພົບພໍ້ກັບແຂກຮັບເຊີນແບບໃດ ເປັນຄົນແນວໃດ ຫຼືວ່າພົບພໍ້ບັນຫາແນວໃດທີ່ເພິ່ນຈະມາແລກປ່ຽນ ມາແຊປະສົບການນຳກັນ ຕິດຕາມໄດ້ກັບທາງລາຍການຂອງພວກເຮົາ. ແຕ່ວ່າຕອນນີ້ຕ້ອງຂໍຂອບໃຈແຂກຮັບເຊີນຂອງພວກເຮົາກັນສາກ່ອນ. ເຈົ້າ ຂອບໃຈຫຼາຍໆ ເຈົ້າ ພັກກັນກ່ອນໜ້ອຍໜຶ່ງ ຈັກໜ່ອຍກັບມາພົບກັນກັບພວກເຮົາໃນໄລຍະສຸດທ້າຍຂອງລາຍການ. ລີເນາະ ໄລຍະມື້ກີ້ນີ້ນະ ບໍ່ຢາກປິດເລີຍ ບໍ່ຢາກຈົບ ລົມກັນບໍ່ສຸດບໍ່ແລ້ວຈັກເທື່ອກັບຄົນຄົນນັ້ນເນາະ. ນ້ອງປຸ້ຍຂອງເຮົາໜ້າຮັກອີ່ຫຼີ ເປັນແມ່ປຸ້ງທີ່ສົດຊື່ນແຈ່ມໃສ ເພິ່ນອາລົມດີອີ່ຫຼີເນາະ ເຈົ້າ ທ່ານຜູ້ຊົມ ຄືທີ່ທ່ານໄດ້ເຫັນ ແຕ່ວ່າທີ່ເຮົານຳສະເໜີອອກອາກາດໄປນັ້ນເປັນພຽງສ່ວນໜຶ່ງໃດ໋. ແມ່ນ ແຕ່ຄັນໄດ້ລົມກັບເຈົ້າໂຕໂດຍກົງນີ້ນະ ຈະຮູ້ເລີຍວ່າ ຈະມີອີ່ຫຍັງທີ່ຕະຫຼົກກວ່ານັ້ນເນາະ. ແຕ່ວ່າຕອນນີ້ນະ ນອກຈາກເພິ່ນຈະອາລົມດີແລ້ວ ເຮົາຍັງຊິມອບຄວາມສຸກ ແລະ ໃຫ້ທ່ານຜູ້ຊົມນະ ອາລົມດີໄປນຳກັນກັບພວກເຮົາ ແມ່ນ ໃນໄລຍະນີ້ ເພາະວ່າໃນໄລຍະນີ້ ຫຼືວ່າໃນເບຣກນີ້ ພວກເຮົາກຽມຄລິບໜ້າຮັກ ໜ້າຮັກ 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 ຂ້ອຍຊິໃສ່ຊື່ໄລຍະນີ້ເລີຍ ວ່າ ຍິ້ມນ້ອຍຍິ້ມໃຫຍ່ ໄປຊົມກັນເລີຍເນາະ. ເຈົ້າ ໄປ. ອ້າວ ໂອ້ຍ ຍິ້ມນ້ອຍຍິ້ມໃຫຍ່ ແມ່ນລະ ຍິ້ມຄຸບຍິ້ມບານ ອຸກໆ ຍິ້ມໆ ເນາະ ອາລົມດີກັນໄປ. ຜູ້ໃດວາງແຜນກັນໄວ້ ຫຼັງຈາກຍິ້ມມ່ວນຊື່ນກັບທາງລາຍການຂອງພວກເຮົາແລ້ວ ກະຈຶ່ງຄ່ອຍເດີນທາງກັນເນາະ ອອກຈາກບ້ານຈາກເຮືອນໄປດ້ວຍຄວາມສຸກ ວ່າຊັ້ນຊະ. ມາພົບກັບພວກເຮົາເປັນປະຈຳກັນແບບນີ້ນີ້ແຫຼະ ກັບລາຍການດວງໃຈແມ່ ສອງຄົນນີ້ ສອງແມ່ນີ້ເນາະ ແມ່ດື້ ແລ້ວກະແມ່ນິ່ງແບບນີ້ ແມ່ໃໝ່ ແລະ ແມ່ເກົ່າ ເຫັນບໍ່ ແມ່ລູກອ່ອນ ແລະ ແມ່ລູກແກ່ເນາະ ມາສ້າງສີສັນໃນທຸກໆວັນອາທິດແບບນີ້ນີ້ແຫຼະເດີ ຢ່າລືມຕິດຕາມກັນ. ເຈົ້າ ແລະ ແນ່ນອນເນາະ ເຮົາຈະຖ່າຍທຳບໍ່ໄດ້ ຖ້າຫາກວ່າເຮົາບໍ່ມີຜູ້ທີ່ເພິ່ນໃຈໃຫຍ່ໃຈດີ. ແມ່ນແລ້ວ ກັບມື້ນີ້ກໍຕ້ອງຂໍຂອບໃຈກັບໂຮງແຮມລັດສະໝີເດີພລາຊາ ສະຖານທີ່ຂອງເພິ່ນງົດງາມອີ່ຫຼີເນາະ ກວ້າງຂວາງອີ່ຫຼີເລີຍ ເໝາະສົມຢ່າງຍິ່ງສຳລັບການຈັດງານກໍໄດ້ເຊັ່ນດຽວກັນ ແລະ ສຳມະນາບໍ່ ຫຍັງຈັ່ງຊີ້ນີ້ ໂອ້ຍ ປາຕີ້ຈັ່ງຊີ້ ຂ້ອຍກໍເຫັນເພິ່ນແສງວິບວັບວິວວາວໃດ໋. ໂອ້ ຂ້ອຍຈະວ່າ ເຮີ້ຍ ໃຜເຮັດຫຍັງ ໃຜຈັດຫຍັງ ວ່າຊັ້ນເດ ນຳໄປນຳມາ ສະບັດວ່າ ໂອ້ ເຈົ້າ ແມ່ນອີ່ຫຍັງ ແລະທີ່ສຳຄັນເພິ່ນບອກວ່າອາຫານຢູ່ນີ້ສຸດຍອດເລີຍ ແຊບອີ່ຫຼີທ່ານຜູ້ຊົມເນາະ ຢາກຮູ້ຕ້ອງມາລອງເບິ່ງ ບວກກັບບັນຍາກາດດີ ອາຫານແຊບ ສະຖານທີ່ຕັ້ງຢູ່ໃນໃຈກາງເມືອງຈັ່ງຊີ້ນີ້ ໃຈກາງເມືອງ ສະດວກສະບາຍ ວິວເນາະ ສົມມຸດວ່າພັກຢູ່ບ່ອນຫ້ອງທີ່ວ່າຫ້ອງວິວຂອງເພິ່ນຈັ່ງຊີ້ ໂອ້ຍ ສາຍນ້ຳຂອງ ສວຍງາມ ບໍ່ໃຫ້ວ່າເລີຍ ຕ້ອງມາພິສູດ ຕ້ອງມາສຳຜັດດ້ວຍຕົວຂອງທ່ານເອງ. ເຈົ້າ ຕ້ອງຂໍຂອບໃຈຫຼາຍໆກັນແລ້ວກັນເນາະ ເຈົ້າ ແລະນອກຈາກນີ້ກໍຍັງມີ ນອກຈາກນີ້ທີ່ຂາດບໍ່ໄດ້ເລີຍ ຂໍຂອບໃຈກັບກິບເຊັດງາມໆເນາະ ຈາກບໍລິສັດມິສທີນລາວກ້າວໜ້າຈຳກັດ ທີ່ເພິ່ນມີຄວາມງາມມອບໃຫ້ກັບພວກເຮົາຕະຫຼອດເລີຍ ບໍ່ວ່າຈະເປັນພວກເຮົາສອງຄົນເອງ ແລ້ວກໍ ເຈົ້າ ມອບໃຫ້ກັບຄວາມງາມໃຫ້ກັບແຂກຮັບເຊີນຂອງພວກເຮົານຳອີກເນາະ. ຕ້ອງຂໍຂອບໃຈ ເພາະເພິ່ນເປັນຕົວແທນຈຳໜ່າຍແຫ່ງດຽວໃນ ສປປ ລາວ ກັບບໍລິສັດມິສທີນລາວກ້າວໜ້າ. ເຈົ້າ ຂໍຂອບໃຈກັບເສື້ອຜ້າແມ່ຄຳເດີເນາະ ເຫັນວ່າເພິ່ນຢູ່ຕະຫຼາດຂົວດິນວ່າຊັ້ນ ແຕ່ວ່າເພິ່ນມີຫຼາກຫຼາຍແບບ ຫຼາກຫຼາຍສະໄຕ ຄົນຕຸ້ຍ ຄົນຈ່ອຍ ຄົນນ້ອຍ ຄົນບາງ ໄປໂລດ ຮ້ານຂອງເພິ່ນມີໝົດ. ແມ່ນແລ້ວ ງົດງາມອີ່ຫຼີເນາະ. ແມ່ນລະ ແລະຂໍຂອບໃຈຄວາມສົດໃສສຳລັບໃນມື້ນີ້ກັບດອກໄມ້ຮ້ານເອື້ອຍວັນນັ້ນເອງເນາະ ຕັ້ງຢູ່ໃກ້ໆກັບສີ່ແຍກໄຟແດງທາດຂາວ ມີງານລ້ຽງງານສັງສັນ ຕ້ອງການປະດັບປະດາສະຖານທີ່ໃຫ້ງົດງາມ ຢ່າລືມດອກໄມ້ຮ້ານເອື້ອຍວັນເດີ ເຈ້ໃຫຍ່ເພິ່ນໃຈດີ ໃຈດີວ່າຊັ້ນສາ. ເຈົ້າ ນອກຈາກເສື້ອຜ້າແລ້ວ ເຮົາກໍຕ້ອງມີໜ້າຜົມເນາະ. ຂໍຂອບໃຈກັບນ້ອງສັນເສີມສວຍເດີ ເພິ່ນເນລະມິດໃຫ້ພວກເຮົານັ້ນໄດ້ເຮັດໜ້າເປີ້ນເວີນມາໂອ້ລົມກັບແຂກໃນທຸກມື້ທຸກວັນແບບນີ້ເນາະ. ຂໍຂອບໃຈຫຼາຍໆ. ຂໍຂອບໃຈທ່ານຜູ້ຊົມທຸກໆທ່ານເລີຍເນາະ ທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາໃນມື້ພັກມື້ຜ່ອນແບບນີ້ ມື້ຄອບມື້ຄົວແນວນີ້. ຢ່າລືມວ່າຄອບຄົວຖືວ່າເປັນສິ່ງໜຶ່ງ ເປັນສະຖາບັນໜຶ່ງທີ່ ທີ່ສຳຄັນເລີຍ ຜູ້ໃດສາມາດເຮັດໃຫ້ສະຖາບັນຄອບຄົວເຂັ້ມແຂງໄດ້ ໂຕນັ້ນຈະເປັນພື້ນຖານຂອງການພັດທະນາປະເທດຊາດໃຫ້ເຂັ້ມແຂງໄດ້ເຊັ່ນດຽວກັນ. ແມ່ນແລ້ວເນາະ. ເອົາລະ ມາຮອດນີ້ຕ້ອງລາກັນໄປແລ້ວ. ອາທິດໜ້າຈະແມ່ນໃຜ ແຂກຮັບເຊີນຂອງເຮົາຊິແຊບບໍ່ ຊິເປັນຈັ່ງໃດເນາະ ຕ້ອງຕິດຕາມໄດ້ກັບລາຍການຂອງພວກເຮົາ ດວງໃຈແມ່ເນາະ. ເອົາລະ ມາຮອດນີ້ເວລານາທີນີ້ຕ້ອງໄດ້ລາອີ່ຫຼີແລ້ວເດີ. ພົບພໍ້ກັນໄດ້ໃໝ່ ສຳລັບຕອນນີ້ ສະບາຍດີ.